ມັນສະເໜີໃຫ້ຈັດການ. ເຈົ້າຟັງແມ້ ສົງຄາມນະ ເຈົ້າສະເໜີວ່າໃຫ້ໄປຂ້າຮຸນເຊນນະ ມັນກໍຍັງບໍ່ຖືກແລ້ວນະ ເຈົ້າສະເໜີ. ຄັນຊັ້ນຢູເຄຣນເຂົາກໍສະເໜີໃຫ້ຂ້າປູຕິນຕິ ໃນຫຼັກການສົງຄາມກໍໄດ້ ມັນບໍ່ມີເດ້. ຂະໜາດວ່າຂ່າວວ່າໄປຍິງເຮືອນມັນຊື່ໆ ກໍຍັງວ່າຜິດແລ້ວນະ ແຕ່ທີ່ຈິງບໍ່ໄດ້ຍິງ ມັນຫາເລື່ອງ. ເກືອບອາເມລິກາເອົາເລື່ອງເຊເລັນສກີໄດ້ວ່າໄປຍິງເຮືອນນັ້ນ. ຫັ້ນລະ ນ້ອງທະນາພອນ ມັນຮັບຈ້າງ ຖືກຕ້ອງ ມັນຫາກິນ. ຄັນມັນບໍ່ເວົ້າ ມັນບໍ່ໄດ້ກິນ ແຕ່ວ່າມັນມີຜົນກະທົບ ມັນເວົ້າໄປແລ້ວນະ. ຄັກແລ້ວບໍ່ ນ້ອງທະນາພອນ? ຖືກຕ້ອງແຫຼະ ອັນນັ້ນແຫຼະຖືກຕ້ອງ. ເວົ້າບໍ່ຢຸດບໍ່ຢັ້ງ ແຕ່ເວົ້າເພື່ອປຸກປັ່ນໃຫ້ຄວາມແຕກແຍກ ເວົ້າເພື່ອປຸກປັ່ນໃຫ້ເກີດສົງຄາມ. ມັນບໍ່ແມ່ນເວົ້າໃຫ້ເກີດປະຊາທິປະໄຕແບບນັ້ນນະ. ເບື້ອງຕົ້ນຖ້າມັນເວົ້າເພື່ອປະຊາທິປະໄຕ ລຸງກໍຟັງມັນຢູ່ໃດ໋. ສຸດທ້າຍບໍ່ແມ່ນ. ອອກຈາກຄຸກມາແຮ່ງເປັນຮ້າຍ ຍັງເວົ້າໄປແນວໃໝ່ອີກບາດນີ້. ບ້າໄປແລ້ວ. ຕັ້ງແຕ່ກ່ອນລຸງກໍ ໝໍນີ້ເວົ້າດີຢູ່ໃດ໋. ເອົາຄັກໆ ລະເວົ້າໄປແລ້ວ ບາດນີ້ບໍ່ມີຫຼັກມີກຸຍໄປແລ້ວ. ຜູ້ໃດມາເພິ່ນກໍຜິດເບິດ ຄັນເພິ່ນບໍ່ຖືກນະ. ຕັ້ງແຕ່ກີ້ນະ ເອົາຫົວແລ່ນຕາມຕີນ ແລ່ນນຳທັກສິນ. ບາດບໍ່ໄດ້ຜົນປະໂຫຍດນຳທັກສິນ ຊິເອົາຫຍັງບາດນີ້? ຫາເລື່ອງໃສ່ທັກສິນ ນັ້ນ. ຄົນປະເພດນີ້ມັນກໍຍາກຢູ່ໃດ໋ ພີ່ນ້ອງເອີຍ. ສັດຕູ ເຄີຍແລ່ນເປັນສັດຕູກັນ ດຽວນີ້ແລ່ນໄປຢູ່ນຳສັດຕູບາດນີ້. ໂອ້ຍ ເຮົານີ້ຈັບທາງຖືກແນ່ນອນ ແນ່ນອນ ນ້ອງທະນາພອນ. ເຮົາຈັບທາງປະຊາທິປະໄຕ ເຮົາຈັບທາງສາກົນ. ເຮົາບໍ່ໄປມົ້ວວ່າຈະໄປເປັນແບບນັ້ນ. ເຮົາໄມ່ຕ້ອງການໃຫ້ເກີດສົງຄາມ ເຮົາຕ້ອງການໃຫ້ແກ້ໄຂກັນດ້ວຍການເຈລະຈາ. ເພາະວ່າຂະເໝນກໍຄົນ ລາວ ອັນໄທກໍຄົນ. ໃຜຊິຢາກຕາຍ? ເຂົາເກີດຂຶ້ນມາ ເຂົາບໍ່ຢາກເປັນເຫຍື່ອສົງຄາມເດ້. ເຮົາກໍບໍ່ຢາກເປັນເຫຍື່ອສົງຄາມນ້ອງ. ນີ້ ບໍ່ມີໃຜເປັນຢາກເຫຍື່ອສົງຄາມ. ເຫັນບໍ່ ສົງຄາມລາວກັບອາເມລິກາຫັ້ນນະ ບໍ່ໄດ້ປະກາດສົງຄາມ ໄປເຮັດສົງຄາມກັບອາເມລິກາ ແລ້ວໄດ້ຫຍັງລະບາດນີ້ນະ? ໄລ່ເບິ່ງແມ້ ຫວຽດນາມເຂົາໄດ້ປະເທດປົດປ່ອຍ ແຕ່ລາວໄດ້ຫຍັງ? ລາວເສຍຫາຍ. ທີ່ໄປຮ່ວມສົງຄາມກັບເຂົາຫັ້ນນະ ໃຫ້ເບິ່ງເທົ່ານັ້ນແລ້ວກໍແລ້ວກັນລະ ນ້ອງທະນາພອນ. ລາວແດງໄດ້ຫຍັງ? ໄດ້ໄປເປັນທາດເຂົາ. ເອກະລາດກໍບໍ່ໄດ້ ເສລີພາບກໍບໍ່ໄດ້ ເສດຖະກິດກໍບໍ່ໄດ້ ສັງຄົມກໍບໍ່ໄດ້ ບໍ່ໄດ້ຈັກອັນ ເສຍຫາຍເບິດທຸກຢ່າງ. ສະບາຍດີປູລະ ເຫັນບໍ່? ແລ່ນນຳສົງຄາມໄດ້ຫັ້ນນະ. ພະເຈົ້າຊີວິດຕ້ອງການສັນຕິພາບ ແລ່ນນຳສັນຕິພາບ ແລ່ນນຳເປັນກາງ ແລ່ນນຳປະຊາທິປະໄຕ ພ່າຍແພ້ໃຫ້ພວກແລ່ນນຳໂຈນນຳມານ. ເພາະວ່າປະຊາຊົນບໍ່ເຂົ້າໃຈ. ປະຊາຊົນ ຄວາມຢາກຂອງປະຊາຊົນຢາກຫຍັງ? ຢາກປ່ຽນແປງລະບອບການປົກຄອງ. ວ່າມີພະເຈົ້າແຜ່ນດິນມາໄດ້ນົບໄດ້ໄຫວ້ ບໍ່ຢາກນົບບໍ່ຢາກໄຫວ້ ບໍ່ຢາກກາບບໍ່ຢາກຄານວ່າຊັ້ນ. ຄວາມເວົ້າຂອງຄົນແດ່ ນ້ອງທະນາພອນ. ບາດດຽວນີ້ກາບຄານຫາພວກລາວແດງ ຈັ່ງແມ່ນມັນຄັກ ສົມນ້ຳໜ້າກະລາຫົວເຈາະບາດນີ້. ແລ່ນມາຮອດຕາຍຕ່າງປະເທດແລ້ວ ຍັງແລ່ນກັບຄືນໄປເລຍດາກເຂົາອີກແນ່. ມຶງຈະເປັນຈັ່ງໃດບາດນີ້? ອັນພວກທີ່ບໍ່ພໍໃຈນີ້ນະ ຕັ້ງແຕ່ກີ້ສະໜຸກບໍ່ມັກ. ເຂົາຮ້ອງວ່າກົບເລືອກນາຍ ນ້ອງທະນາພອນ ກົບເລືອກນາຍ. ດັ່ງນັ້ນເຮົາບໍ່ຕ້ອງຫຼົງປະເດັນ. ປະເດັນປະຊາທິປະໄຕມັນຍັງບໍ່ໄດ້ໃນເມືອງໄທກໍໄດ້. ຖ້າເລືອກຕັ້ງຄັ້ງນີ້ມັນໄດ້ປະຊາທິປະໄຕ ມັນປ່ຽນແປງ ມັນແກ້ໄຂລັດຖະທຳມະນູນ ເຮົາຍັງໃຫ້ອັນ 80 ເປີເຊັນຫັ້ນ ວ່າມັນມີການເລືອກຕັ້ງໄດ້ 80 ເປີເຊັນ ລຸງໃຫ້ຄະແນນ 80 ຕອນໜຶ່ງເພີ່ມຂຶ້ນ 85 ດຽວນີ້ລົດລົງມາແລ້ວ ບໍ່ໄດ້. ຕອນໜຶ່ງໄດ້ 85 ຕອນນາຍົກອຸ້ງອິງເປັນນັ້ນ ລຸງໃຫ້ 5 ຄະແນນເພີ່ມ. ລັດຖະບານໃໝ່ຂຶ້ນມາ ລຸງຫຼຸດລົງອີກ ຍັງເຫຼືອ 80 ຄືເກົ່າ. ອັນນີ້ລຸງໃຫ້ເດ້ ລຸງໃຫ້ຄະແນນເອງເດ້ ບໍ່ມີຜູ້ໃດໃຫ້ເດ້ ລຸງໃຫ້ຄະແນນ. ຕອນອຸ້ງອິງຂຶ້ນໄປໃຫ້ 5 ເປີເຊັນ ເປັນຫຍັງຈັ່ງໃຫ້ 5 ເປີເຊັນ? ແລ່ນນຳຈີນ ແລ່ນນຳຜະເດັດການ ແກ້ໄຂບັນຫາບໍ່ໄດ້ ປະສົບການນ້ອຍ ລຸງກໍເລີຍໃຫ້ແຕ່ 5 ເປີເຊັນ. ສຸດທ້າຍກໍໄປບໍ່ລອດອີ່ຫຼີ. ລຸງຮູ້ວ່າມັນໄປບໍ່ລອດ. ບາດນີ້ມາລັດຖະບານນີ້ ບາດນີ້ນະ ເກີດສົງຄາມບາດນີ້ ຕໍ່ຈາກມື້ນັ້ນມາເປັນສົງຄາມ ຫຼຸດລົງມາ 5 ເປີເຊັນ ລຸງໃຫ້ 80 ດຽວນີ້ເຫຼືອ 80. ມີການເລືອກຕັ້ງປຶບ ຊິໄດ້ຈັກເປີເຊັນກໍບໍ່ຮູ້ນະ. ສຳລັບປະເທດໄທ ລຸງໃຫ້ຄະແນນສ່ຳນີ້ ລຸງບໍ່ໄດ້ລຳອຽງໃດ ໃຫ້ຄະແນນຫຼາຍເດ້ ໃຫ້ຄະແນນ 80 ແລ້ວຍັງຫຼາຍເດ້ຫັ້ນນະ. ລຸງໃຫ້ຄະແນນຫຼາຍເດ້ 80. ລາວແດງລຸງໃຫ້ເທົ່າໃດ? ໃຫ້ 30 ລາວແດງນະ 30 ປະເທດໄທໄດ້ 80 ລື່ນກັນ 50 ພຸ້ນນະ. ເອົາຫົວໃຈໃຫ້ 80 ໄດ້ໃຫ້ເມືອງໄທເດ້. ເອົາໃຫ້ລາວແດງນີ້ 30. ໂອ້ ຂີ້ຖີ່ໄດ້ໃຫ້ 30 ຄະແນນນະ. ຜູ້ໃດສຶກສາດີຈັ່ງຊິເຂົ້າໃຈເດີ. ມັນຊິໄດ້ 100 ບໍ່? ສາທຸ ໃຫ້ມັນເກີດອະພິນິຫານຂຶ້ນມາ. ຢ່າງໜ້ອຍກະໃຫ້ພວກພັກໃຫຍ່ນີ້ໄດ້ຄະແນນເຕັມຂຶ້ນມາ ສອງພັກນີ້ ຜູ້ໜຶ່ງໄດ້ 50 ເປີເຊັນ ຜູ້ໜຶ່ງໄດ້ 60 ເປີເຊັນ ສອງອັນກະ 110 ແຫຼະ. ກະຍັງຊິຄິດເຖິງວ່າມັນຊິແກ້ໄຂກັນໄດ້ຢູ່ເນາະ. ລຸງກໍຝັນຊື່ໆດອກ ຝັນຢາກເຫັນປະເທດໄທນີ້ປ່ຽນເປັນປະຊາທິປະໄຕ. ຖ້າປະເທດໄທໄມ່ເປັນປະຊາທິປະໄຕ ລາວກໍບໍ່ມີທາງຊິໄດ້. ມັນກ່ຽວຂ້ອງກັນເລີຍ ກ່ຽວຂ້ອງກັນເປະອ້ອຍຕ້ອຍ. ຖ້າປະເທດໃນພູມິພາກນີ້ບໍ່ເປັນປະຊາທິປະໄຕ ມັນກໍເປັນໄມ່ໄດ້. ເໝືອນໃນຢູໂຣບ ເລີ່ມຕົ້ນຈາກໂປແລນ ແລະ ປະເທດອື່ນຈະຄ່ອຍເປັນໄປໄດ້ ແມ່ນບໍ່? ຢູໂຣບຊິປ່ຽນແປງກໍເລີ່ມຕົ້ນຈາກໂປແລນໃດ໋. ປະເທດໄທເລີ່ມ ລາວກໍຕິງ ຂະເໝນກໍຊິຕິງ ມັນກໍເປັນແບບນັ້ນ. ອິນໂດເນເຊຍເຂົາກໍປ່ຽນໄປແລ້ວ ມາເລເຊຍເຂົາກໍປ່ຽນໄປແລ້ວ ໄທຍັງຢູ່ວົງວຽນເດີມ. ແຕ່ທີ່ຈິງແລ້ວປະເທດໄທໜ້າຈະຈະເລີນກວ່າເບິດທຸກໝູ່ເລີຍ. ປະເທດໄທມີພ້ອມທຸກຢ່າງ ແຕ່ການເມືອງຍັງບໍ່ໄດ້. ອັນນີ້ເວົ້າຕາມຄວາມຈິງໄດ໋ນີ້ໄດ໋ ເວົ້າຕາມສັນນິຖານສັງເກດການ ມອງຕິດຕາມການເມືອງມາ 50 ປີ 50 ປີທີ່ລຸງຕິດຕາມການເມືອງໄທມາ ສ່ຳຊີວິດເຄິ່ງຄົນຂອງຄົນຄົນໜຶ່ງ. ລຸງຕິດຕາມການເມືອງໄທມາ 50 ປີ. ນີ້ ພັກການເມືອງໄດ້ສອນໃຫ້ປະຊາຊົນຮູ້ແລ້ວວ່າ ພັກການໃດທຳຜົນປະໂຫຍດໃຫ້ປະຊາຊົນ ແມ່ນ ກະຊິພໍຮູ້ຢູ່ດອກ ຄົນໄທກໍກະຊິຮູ້ຢູ່ ຫາກແຕ່ວ່າປະຊາຊົນສ່ວນໃຫຍ່ຢ້ານມັນບໍ່ຮູ້ ຢ້ານເຫັນແກ່ເງິນແກ່ຄຳແກ່ພວກຫັ້ນນະ ເຂົາບໍ່ຕັດສິນ. ຄືອາເມລິການີ້ມັນດີຢູ່ບ່ອນໃດ? ຕອນເຂົາເຫັນເດໂມແຄຣັດພຽງພ້ຳແຮງໆ ເຂົາກໍເລືອກອີຕາທຳມາ. ຕອນອີຕາທຳໄປຜິດພາດດີໆ ຕໍ່ໜ້າໄປເຂົາລົ້ມອີຕາທຳລົງ ເຂົາເອົາຜູ້ໃໝ່ມາ. ອາເມລິກາເຂົາປ່ຽນເລື້ອຍໆ ທຸກໆ 4 ປີ. ອາເມລິກາມັນດີຢູ່ບ່ອນນີ້. ຄົນອາເມລິກາເຂົາດີຢູ່ບ່ອນນີ້. ເຂົາບໍ່ໄດ້ຕາຍກັບອັນໃດອັນໜຶ່ງ. ເຂົາປ່ຽນ. ເຂົາມີທາງເລືອກສອງທາງໃຫຍ່ນີ້ນະ ເດໂມແຄຣັດ ຫຼື ເຣພັບບລິກັນ ເຂົາເລືອກ ແລະ ເຂົາກໍເລືອກສະພາສູງ ສະພາສູງເປັນຕົວແປຄືກັນ. ອາເມລິການີ້ມັນປ່ຽນໄດ້. ຄັນເຂົາຢາກປ່ຽນນີ້ ມັກບໍ່ມັກ ເຂົາກໍເອົາຄົນນັ້ນມາປ່ຽນ. ເຂົາເລືອກຄົນ ເຂົາຊິມາລ້າງອັນໃດໜຶ່ງ ເຂົາຕ້ອງເອົາເລືອກຄົນມາ. ທາງເລືອກເຂົາມີ. ແຕ່ສ່ວນໃນເອເຊຍເຮົານີ້ຍັງບໍ່ໄດ້ແບບນັ້ນ. ມັນຍັງໄກເນາະ. ສຳລັບເວເນຊູເອລາເຮົາກໍເຫັນແລ້ວ, ສຳລັບອີຣານເຮົາກໍເຫັນແລ້ວ, ຕໍ່ໄປເຮົາຊິໄດ້ເຫັນໃນເອເຊຍນີ້ແຫຼະ. ອາດຈະເປັນຂະເໝນ, ຂະເໝນກໍລໍວັນປ່ຽນແປງ. ລຸງວ່າແນ່ນອນວ່າ ຮຸນເຊນນີ້ຕ້ອງໄດ້ອອກໄປ, ບໍ່ທາງໃດກໍທາງໜຶ່ງ. ອາດຈະທາງປະນີປະນອມກໍໄດ້. ອາເມລິກາອາດຈະປະນີປະນອມວ່າໃຫ້ລົງ, ໃຫ້ເຈົ້າຢຸດບົດບາດດ້ານການເມືອງ. ຕອນນີ້ຈີນເຂົ້າມາແຊກແຊງ, ອາເມລິກາກໍປ່ອຍໃຫ້ຈີນແຊກແຊງກ່ອນ. ເຂົາຊິເອົາໄປພ້ອມກັນກັບໄຕ້ຫວັນນັ້ນແຫຼະ. ຕອນນີ້ໃນພູມິພາກນີ້ ໃຫ້ຈີນມັນທຸ່ມເງິນມາຫຼາຍໆ, ໃຫ້ມັນໝົດເງິນໝົດຄຳ, ໃຫ້ມັນທຸ່ມເທໄປກ່ອນ. ໃຫ້ມັນທຸ່ມເງິນໄປໃສ່ໄຕ້ຫວັນ, ໃຫ້ມັນທຸ່ມເງິນມາໃສ່ເອເຊຍໃຕ້ນີ້, ໃຫ້ມັນແຈກເງິນມັນອອກໄປຫຼາຍໆ. ອາເມລິກາເຂົາບໍ່ແມ່ນວ່າເຂົາບໍ່ເຮັດເດີ, ເຂົາເບິ່ງຢູ່ເດີ, ເຂົາເບິ່ງຢູ່. ດັ່ງນັ້ນເຮົາມີຄວາມຫວັງຢູ່ບ່ອນວ່າຄົນລາວເຮົາ, ຄົນໄທເຮົານີ້ນະ, ຄິດໃຫ້ມັນເປັນປະໂຫຍດ, ເລື່ອງປະຊາທິປະໄຕນີ້ແຫຼະສຳຄັນນະ. ປາກທ້ອງຂຶ້ນຢູ່ກັບປະຊາທິປະໄຕ, ຄວາມຈະເລີນກໍຂຶ້ນຢູ່ກັບປະຊາທິປະໄຕ. ແມ່ນປະຊາຊົນເປັນຜູ້ຕັດສິນຊີ້ຂາດນະ. ລໍເບິ່ງເວເນຊູເອລາພາຍໃນອາທິດໜ້າ, ອາທິດນີ້ແຫຼະ, ເບິດອາທິດນີ້ແຫຼະ ຮູ້ຈັກວ່າອັນໃດເປັນອັນໃດ, ຫຼືວ່າມື້ອື່ນນີ້ກໍຮູ້ແລ້ວ. ອາເມລິກາບໍ່ທັນປະກາດ, ອາດຈະນອນຢູ່ກໍໄດ້. ທາງເວເນຊູເອລາເຂົາອາດຈະນອນຢູ່ກໍໄດ້. ຕອນນີ້ເຂົາກຳລັງວຸ່ນວາຍກັນຢູ່ເນາະ. ເຮົາຈະຟັງຂ່າວໃນມື້ນີ້ມື້ອື່ນນີ້ແຫຼະ, ຈັກໜ່ອຍຊິອອກໄປຟັງຂ່າວອີກເດີ. ເອົາ ມື້ນີ້ກໍບໍ່ມີຫຍັງ, ມື້ນີ້ 10 ໂມງພໍດີເນາະ. ປີໃໝ່ປີນີ້ກໍໃຫ້ລູກຫຼານໄດ້ປະຊາທິປະໄຕເບິດເດີ ພີ່ນ້ອງຄົນໄທເຮົານະ. ແລະກໍຄົນລາວເຮົາຄືກັນ ໃຫ້ໄດ້ເສລີພາບປະຊາທິປະໄຕເດີ, ໃຫ້ໂຊກດີປີໃໝ່ເບິດທຸກຄົນ, ໃຫ້ໄດ້ທາງສັນຕິຫຼາຍກວ່າເດີ, ບໍ່ຢາກໃຫ້ເກີດສົງຄາມດອກ, ລາວກັບລາວກໍໄດ້. ໄທກັບຂະເໝນກໍຢາກໃຫ້ສັນຕິພາບກັນເດີ, ຢາກໃຫ້ມີແຕ່ສັນຕິພາບ. ຖ້າຄົນທີ່ເຂົ້າໃຈ ມີຄົນເອົາເງິນມາແຈກ ແຕ່ໄມ່ເລືອກເອົາເງິນ. ແມ່ນ, ແຕ່ວ່າຄົນບາງຄົນເຂົາກໍເຫັນແຄ່ນັ້ນ ເຫັນແຄ່ນັ້ນຊື່ໆກໍມີ. ບໍ່ເປັນຫຍັງເດີ, ໃຫ້ເບິດທຸກຄົນຕື່ນໂຕວ່າບໍ່ເອົາ. ເງິນກິນຄາວດຽວກໍໝົດແລ້ວ, ບໍ່ເອົາ. ຕ້ອງເອົາປະຊາທິປະໄຕ. ໃຫ້ຕັດສິນໃຈເອົາປະຊາທິປະໄຕເດີ, ເລືອກເອົາ. ມີການປ່ຽນແປງ, ລຸງກໍຝັນນຳພວກເຈົ້ານັ້ນແຫຼະ, ຝັນວ່າຊິໄດ້ປ່ຽນແປງ. ຂໍວ່າໄດ້ປ່ຽນແປງແລ້ວຊິໄດ້ມາຢູ່ມາຢາມເນາະ. ເອົາ ໂຊກດີເບິດທຸກຄົນ, ສຸຂະພາບເຂັ້ມແຂງ, ຢູ່ດີມີແຮງ. ປີໃໝ່ປີນີ້ ໃຫ້ມີແຕ່ໂຊກແຕ່ລາບ, ມີແຕ່ລ່ຳແຕ່ລວຍ, ມີແຕ່ສັນຕິສຸກເຂົ້າມາເດີ. ບາຍບາຍ. Good night. Bonne nuit. ລາຕີສະຫວັດ.